ປີມີຈັກເດືອນເນາະ? 1 ປີທີ່ເຮົາຮຽນໜັງສືມານະລູກ ມີຈັກເດືອນລູກ? ບໍ່ເປັນຫຍັງເນາະ ອາດຈະຕື່ນເຕັ້ນແດ່ເນາະ. ບໍ່ເປັນຫຍັງ. ມີໜ້າທີ່ຟັງສຽງຕ່າງໆ ເຊັ່ນ ສຽງລົມກັນ, ສຽງເພງ ແລະ ສຽງອື່ນໆ. ເປັນຈັ່ງໃດຄະນະກຳມະການເຮົາ ຖືກບໍ່? ຈັ່ງໃດເນາະ ຂໍສຽງຕົບມືຊົມເຊີຍ. ທີ່ປົກຫຸ້ມຮ່າງກາຍຂອງຄົນເຮົາແມ່ນຫຍັງ? ເຊີນນ້ອງຕອບໄດ້. ໂດຍ ຫຼານຂໍຕອບ ສິ່ງທີ່ປົກຫຸ້ມຮ່າງກາຍນ້ອງຄື ນ້ອງ ຄຳຖາມຂໍ້ທີ 10 ສັນຍະລັກຂອງໂຮງຮຽນຊ້າງແກ້ວແມ່ນໂຕຫຍັງ? ສັນຍະລັກຂອງ ຄຳວ່າສະບາຍດີ ພາສາຈີນວ່າແນວໃດ? ຄຳວ່າຂອບໃຈ ພາສາຈີນວ່າແນວໃດ? ຄຳວ່າລາກ່ອນ ພາສາຈີນວ່າແນວໃດ? ຢູ່ຫ້ອງໃດແດ່? ອີກເທື່ອໜຶ່ງ ອີກເທື່ອໜຶ່ງ ອີກເທື່ອໜຶ່ງເນາະ. ຫ້ອງ ປ.1 ປະກອບມີຈັກ ເວລາເຮົາເຈີສາວຄູ ຜູ້ອາວຸໂສ ຫຼື ຜູ້ທີ່ໃຫຍ່ກວ່າເຮົາ ເຮົາຄວນເຮັດຈັ່ງໃດ? ແສງສະຫວ່າງທີ່ຄົນເຮົາສ້າງຂຶ້ນມາ ມີຫຍັງແດ່ເນາະ? ສິ່ງທີ່ຄົນເຮົາສ້າງຂຶ້ນມານີ້ ສາມາດເຮັດໃຫ້ຮຸ່ງໄດ້ ມີຫຍັງແດ່? ລູກຟັງຄຳຖາມອ້າຍຄູດີໆເດີ. 1 ວັນມີຈັກຊົ່ວໂມງລູກ? 1 ມື້ລູກ 1 ມື້ ຫຼື 1 ວັນລູກ? ຄົນເຮົາແບ່ງອອກເປັນຈັກພາກສ່ວນ? ຄືພາກສ່ວນໃດແດ່? ຫົວ ແຂນ ຂາ ຕົວເລົາ. ຖືກຕ້ອງແລ້ວເນາະ. ຂໍສຽງຕົບ ອີກທ່ານໜຶ່ງເນາະ ຕອບອີກທ່ານໜຶ່ງ. ສັດທີ່ເຄື່ອນທີ່ດ້ວຍການລອຍ ມີຫຍັງແດ່ ຫຼືວ່າແມ່ນໂຕຫຍັງ? ຈົບໃນຄຳຖາມຂໍ້ທີ 28. ຄຳຖາມຂໍ້ທີ 28 ມີຢູ່ວ່າ ໄກ່ກິນຫຍັງເປັນອາຫານ? ສອງປະເທດ. ມີດິນໄດ້ເດີ. ຄວນເຮັດແນວໃດ? ຄວນໃສ່ທຸກມື້ ສັດທີ່ມັກອາໄສຢູ່ໃນປ່າ ມີສັດປະເພດໃດແດ່? ລີ້ນມີໜ້າທີ່ຫຍັງແດ່? ເອົາ ຂໍເຊີນຫຼານນ້ອຍເຮົາຕອບເລີຍ. ລີ້ນ ລີ້ນ 1 ຊົ່ວໂມງມີ 60 ນາທີ. ຖືກຕ້ອງແລ້ວເນາະ. ຂໍສຽງຕົບມືຊົມເຊີຍໃຫ້ເພິ່ນແດ່. ນອກຈາກນັ້ນ ມີງົວ ມີຫຍັງເພີ່ມ? ແມ່ນວັນທີ ແລະ ເດືອນໃດ? ວັນແມ່ຍິງລາວ. ດັງມີໜ້າທີ່ດົມກິ່ນຫຍັງຕື່ມລູກ? ດົມກິ່ນແລ້ວເຮັດຫຍັງຕື່ມ? ຫາຍໃຈ. ເວລາເຮົາດັງມີ ຂ້ານ້ອຍຂໍຕອບ ແມ່ນ ນ້ຳ ພະອາທິດ. ອາກາດ. ອີກຄັ້ງໜຶ່ງເບິ່ງ ມີຫຍັງແດ່? ເຮົາຟັງຄຳຖາມແມ່ຄູໜ້ອຍ. ທີ່ປ້ອງກັນ ແລະ ບົວລະບັດຮັກສາຕາ ແມ່ນເຮັດແນວໃດ? ສຳລັບນ້ອງເພິ່ນແມ່ນຈົບໃນຄຳຖາມຂໍ້ທີ 17. ຄຳຖາມຂໍ້ທີ 17 ສັດທີ່ເຄື່ອນທີ່ດ້ວຍການຍ່າງ ຫຼືວ່າຂໍອະນຸຍາດເນາະ ໃຊ້ຕີນ ມີຫຍັງແດ່? ສັດ ຂີ້ເຫຍື້ອແມ່ນຫຍັງ? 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 ເອົາ ຂໍເຊີນທ່ານນາຍຕອບໄດ້. ແສງສະຫວ່າງທີ່ເກີດຈາກ